ລາຍລະອຽດໄດ້ສັງລວມດັ່ງນີ້. ໜຶ່ງ, ດ້ານລາຍຮັບງົບປະມານ ໄລຍະ 5 ປີຜ່ານມາແມ່ນປະຕິບັດໄດ້ 215 ພັນຕື້ກວ່າກີບ, ເທົ່າກັບ 140% ຂອງແຜນການ 5 ປີ ຫຼື ເທົ່າກັບ 18.65% ຂອງ GDP. ຄາດຄະເນໝົດປີ 2025 ຈະປະຕິບັດໄດ້ 77 ພັນກວ່າຕື້, ເທົ່າກັບ 114% ຂອງແຜນປີ ຫຼື ເທົ່າ 20% ຂອງ GDP. ສອງ, ດ້ານລາຍຈ່າຍ ຄາດວ່າຈະສາມາດປະຕິບັດໄດ້ລາຍຈ່າຍທັງໝົດ 233 ພັນກວ່າຕື້ກີບ, ເທົ່າກັບ 123% ຂອງແຜນ 5 ປີ ແລະ ເທົ່າ 17.27% ຂອງ GDP. ຄາດຄະເນໝົດປີ 2025 ແມ່ນຈະປະຕິບັດໄດ້ຕາມແຜນທີ່ສະພາໄດ້ຮັບຮອງ 71,850 ຕື້ກີບ, ເທົ່າກັບ 19.16% ຂອງ GDP. ເຊິ່ງລາຍຈ່າຍສ່ວນໃຫຍ່ແມ່ນໄດ້ສຸມໃສ່ລາຍຈ່າຍບຸລິມະສິດຂອງລັດຖະບານ ເປັນຕົ້ນ ການເບີກຈ່າຍເງິນເດືອນ, ເງິນອຸດໜູນຄ່າຄອງຊີບ, ເງິນນະໂຍບາຍຕໍ່ພາກສ່ວນທີ່ກ່ຽວຂ້ອງ, ການຊຳລະໜີ້ສິນຕາມຂໍ້ຜູກພັນສັນຍາ, ລາຍຈ່າຍຮັບໃຊ້ວັນສຳຄັນຂອງພັກຂອງຊາດ ແລະ ການເຄື່ອນໄຫວຂອງບັນດາກົງຈັກພາກລັດ ແລະ ອື່ນໆ. ສາມ, ໄດ້ສືບຕໍ່ແກ້ໄຂໜີ້ສິນ ໂດຍສຸມໃສ່ການເຈລະຈາເລື່ອນຊຳລະໜີ້, ການອອກພັນທະບັດລະດົມທຶນ, ການຈັດເກັບເງິນກູ້ຢືມຕໍ່, ຈຳກັດການກູ້ຢືມໃໝ່ທີ່ບໍ່ມີປະສິດທິຜົນ, ໄດ້ຄົ້ນຄວ້າປັບໂຄງສ້າງໜີ້ ແລະ ອື່ນໆ, ເຮັດໃຫ້ຄວາມກົດດັນດ້ານໜີ້ສາທາລະນະຫຼຸດລົງ ແລະ ໄດ້ສ້າງຄວາມເຊື່ອໝັ້ນຂອງປະເທດເຮົາຄ່ອຍໆດີຂຶ້ນ. ພ້ອມນີ້ກໍໄດ້ເອົາໃຈໃສ່ແກ້ໄຂໜີ້ສິນການລົງທຶນຂອງລັດດ້ວຍຮູບແບບຕ່າງໆ, ໂດຍສະເພາະແມ່ນການແກ້ໄຂໜີ້ໄພພິບັດ ແລະ ເພີ່ມງົບປະມານແກ້ໄຂວຽກງານດັ່ງກ່າວ, ການອວຍໜີ້ສາມແຈ, ການອອກພັນທະບັດຊຳລະໜີ້ໃນແຕ່ລະໄລຍະ, ໄດ້ຄົ້ນຄວ້ານະໂຍບາຍຫັນໜີ້ເປັນທຶນ, ຄົ້ນຄວ້າຮູບແບບການແກ້ໄຂໜີ້ແບບມີສ່ວນລົບ. ສີ່, ແມ່ນການຮັກສາສະຖຽນລະພາບທາງດ້ານເງິນຕາ, ໄດ້ສຸມໃສ່ປະຕິບັດນະໂຍບາຍດ້ານຕ່າງໆ ເພື່ອຮັກສາສະຖຽນລະພາບໃຫ້ຄ່າເງິນກີບ ແລະ ສ້າງຄວາມເຂັ້ມແຂງໃຫ້ແກ່ຄັງເງິນສຳຮອງເງິນຕາຕ່າງປະເທດ, ຄວບຄຸມອັດຕາເງິນເຟີ້ໃຫ້ຫຼຸດລົງ ແລະ ຄຸ້ມຄອງອັດຕາແລກປ່ຽນໃຫ້ມີຄວາມໝັ້ນທ່ຽງ. ສິ່ງສຳຄັນແມ່ນສາມາດເຮັດໃຫ້ສ່ວນຕ່າງລະຫວ່າງອັດຕາແລກປ່ຽນໃນລະບົບ ແລະ ນອກລະບົບຫຍັບໃກ້ເຂົ້າກັນ, ຢັບຢັ້ງສະພາບການປັ່ນປ່ວນ ແລະ ເກັງກຳໄລຈາກອັດຕາແລກປ່ຽນ, ແກ້ໄຂບັນຫາການຂາດແຄນເງິນຕາຕ່າງປະເທດ ດ້ວຍການຄຸ້ມຄອງລາຍຮັບງົບປະມານທີ່ເປັນເງິນຕາ ແລະ ເງິນຕາຕ່າງປະເທດຈາກການສົ່ງອອກສິນຄ້າໄປຕ່າງປະເທດ, ຈຳກັດການນຳເຂົ້າສິນຄ້າຟຸມເຟືອຍ ແລະ ສິນຄ້າທີ່ຜະລິດໄດ້ຢູ່ພາຍໃນປະເທດ ແລະ ການລວມສູນບັນຊີຄັງເງິນແຫ່ງຊາດຢູ່ທະນາຄານແຫ່ງ ສປປ ລາວ, ເຊິ່ງມາຮອດປັດຈຸບັນ ຄັງເງິນຕາສຳຮອງຕ່າງປະເທດສາມາດກຸ້ມການນຳເຂົ້າ 5.12 ເດືອນ. ໄດ້ດຳເນີນນະໂຍບາຍສິນເຊື່ອເພື່ອກະຕຸ້ນເສດຖະກິດ ແລະ ປະຕິບັດນະໂຍບາຍສິນເຊື່ອກະຈາຍລົງສູ່ທ້ອງຖິ່ນ ເພື່ອກະຕຸ້ນການຜະລິດທົດແທນການນຳເຂົ້າ ແລະ ຜະລິດເພື່ອເປັນສິນຄ້າສົ່ງອອກ ຂອງບັນດາຈຸລະວິສາຫະກິດ, ວິສາຫະກິດຂະໜາດກາງ, ຂະໜາດນ້ອຍ, ບັນດາກຸ່ມຜະລິດ ແລະ ຄອບຄົວຊາວກະສິກອນຈຳນວນໜຶ່ງ. ຫ້າ, ໄດ້ຮັກສາສະຖຽນລະພາບທາງດ້ານການຄ້າ, ດ້ານລາຄາສິນຄ້າ. ລັດຖະບານໄດ້ວາງມາດຕະການຕ່າງໆໃນການຄຸ້ມຄອງລາຄາສິນຄ້າ, ເນື່ອງຈາກໄລຍະ 2021-2023 ລາຄາສິນຄ້າມີການເໜັງຕີງເພີ່ມສູງຂຶ້ນ ຍ້ອນການເພີ່ມຂຶ້ນຂອງອັດຕາເງິນເຟີ້ ບວກກັບການອ່ອນຄ່າຂອງເງິນກີບ. ແຕ່ເຖິງຢ່າງໃດກໍຕາມ, ດ້ວຍຄວາມພະຍາຍາມຂອງລັດຖະບານ ແລະ ອົງການປົກຄອງທ້ອງຖິ່ນໃນການບັງຄັບໃຊ້ມາດຕະການຕ່າງໆ ແມ່ນສາມາດເຮັດໃຫ້ລາຄາສິນຄ້າເໜັງຕີງຂຶ້ນບໍ່ຫຼາຍໃນປັດຈຸບັນ. ພິເສດ, ລັດຖະບານໄດ້ມີການປັບປຸງລາຄານ້ຳມັນເຊື້ອໄຟ ໂດຍຕັດຄ່າກອງທຶນທາງ, ຄ່າຢອດສານມາເກີ, ຄ່າທຳນຽມກວດກາຄຸນນະພາບ ແລະ ປະລິມານນ້ຳມັນ ແລະ ກອງທຶນນ້ຳມັນ ອອກຈາກໂຄງສ້າງຂອງລາຄານ້ຳມັນ, ໂດຍໃຫ້ກະຊວງການເງິນຈັດເກັບພາສີອາກອນນ້ຳມັນຕາມກົດໝາຍ ແລະ ຂຶ້ນແຜນງົບປະມານໃນແຕ່ລະປີໃຫ້ແກ່ວຽກງານດັ່ງກ່າວ ທີ່ໄດ້ຕັດອອກຈາກໂຄງສ້າງນ້ຳມັນ. ບວກກັບການໄດ້ຮັບຜົນກະທົບທາງບວກຈາກການແຂງຄ່າຂອງເງິນກີບ ແລະ ລາຄານ້ຳມັນເຊື້ອໄຟຫຼຸດລົງເມື່ອທຽບໃສ່ໄລຍະກ່ອນ. ຫົກ, ການຜະລິດກະສິກຳເປັນສິນຄ້າ ຕະຫຼອດໄລຍະ 5 ປີຜ່ານມາ ໄດ້ສຸມຄວາມພະຍາຍາມປັບປຸງບູລະນະພື້ນຖານວັດຖຸເຕັກນິກຮັບໃຊ້ແກ່ການຜະລິດກະສິກຳປ່າໄມ້ ເພື່ອຮອງຮັບການຜະລິດ, ສາມາດຄ້ຳປະກັນສະບຽງອາຫານໂດຍພື້ນຖານ ແລະ ມີສ່ວນສົ່ງອອກຈຳນວນໜຶ່ງ. ໃນນີ້ ການຜະລິດເຂົ້າເປືອກປະຕິບັດໄດ້ 18.9 ລ້ານໂຕນ. ສະເພາະປີ 2025 ຜະລິດໄດ້ 3.7 ລ້ານໂຕນ, ເທົ່າກັບ 96.6 ສ່ວນຮ້ອຍຂອງແຜນການປີ. ການຜະລິດສະບຽງອາຫານສະເລ່ຍປະຕິບັດໄດ້ 2.4 ລ້ານໂຕນຕໍ່ປີ. ການຜະລິດພືດເປັນສິນຄ້າປະຕິບັດໄດ້ 9.5 ລ້ານໂຕນຕໍ່ປີ. ສຳລັບ 2025 ແມ່ນບັນລຸໄດ້ 12.37 ລ້ານໂຕນ, ລື່ນຄາດໝາຍ 30.21 ສ່ວນຮ້ອຍ. ມູນຄ່າສົ່ງອອກຜະລິດຕະພັນກະສິກຳ ສະເລ່ຍເທົ່າກັບ 1.5 ຕື້ໂດລາສະຫະລັດຕໍ່ປີ, ລື່ນແຜນ 31.49 ສ່ວນຮ້ອຍ. ສະເພາະ 10 ເດືອນ 2025 ແມ່ນປະຕິບັດໄດ້ 1.5 ຕື້ໂດລາສະຫະລັດ, ລື່ນແຜນການ 0.51 ສ່ວນຮ້ອຍ. ມູນຄ່າຜະລິດຕະພັນອຸດສາຫະກຳປຸງແຕ່ງ ແລະ ຫັດຖະກຳ ປະຕິບັດໄດ້ 14,961 ຕື້ກີບ, ເທົ່າກັບ 76.22 ສ່ວນຮ້ອຍຂອງແຜນການ, ເພີ່ມຂຶ້ນ 11.58 ສ່ວນຮ້ອຍ. ຄາດຄະເນໝົດປີ 2025 ຈະບັນລຸໄດ້ຕາມແຜນການ 19,629 ຕື້ກີບ. ໃນນີ້ ປີ 2025 ສະຫະລັດອາເມລິກາໄດ້ປະກາດເພີ່ມອັດຕາພາສີນຳເຂົ້າສິນຄ້າຕໍ່ປະເທດເຮົາ ແລະ ບັນດາປະເທດຕ່າງໆໃນໂລກ, ເຊິ່ງລັດຖະບານກໍໄດ້ແຕ່ງຕັ້ງຄະນະຮັບຜິດຊອບ, ເຊິ່ງແມ່ນສະຫາຍຮອງນາຍົກລັດຖະມົນຕີ, ຜູ້ຊີ້ນຳຂອງເຂດເສດຖະກິດ ແລະ ການພົວພັນຮ່ວມມືກັບຕ່າງປະເທດ ເປັນຫົວໜ້າຄະນະ ເພື່ອປະເມີນຜົນ ແລະ ກຳນົດທິດທາງມາດຕະການແກ້ໄຂ. ປັດຈຸບັນແມ່ນຢູ່ໃນຂະບວນການເຈລະຈາສັນຍາສອງຝ່າຍ ເພື່ອຫຼຸດອັດຕາພາສີລົງ. ເຈັດ, ດ້ານການລົງທຶນ ແມ່ນໄດ້ສຸມໃສ່ລະດົມທຶນທົ່ວສັງຄົມ ເຂົ້າໃນການລົງທຶນ ໂດຍໄດ້ປັບປຸງກົງຈັກທີ່ຮັບຜິດຊອບ ແລະ ນະໂຍບາຍ, ກົນໄກ, ຂັ້ນຕອນການອະນຸຍາດ ແລະ ລະບຽບການຄຸ້ມຄອງໃຫ້ກະທັດຮັດ, ໂລ່ງດ່ຽນ ແລະ ວ່ອງໄວກວ່າເກົ່າ. ໃນ 5 ປີຜ່ານມາ ສາມາດລະດົມທຶນທົ່ວສັງຄົມໄດ້ 342 ພັນຕື້ກີບ, ເທົ່າກັບ 167 ສ່ວນຮ້ອຍຂອງແຜນ 5 ປີ. ໃນນີ້ ການລົງທຶນຈາກງົບປະມານຂອງລັດພາຍໃນປະຕິບັດໄດ້ 22,080 ຕື້ກີບ, ເທົ່າກັບ 96 ສ່ວນຮ້ອຍຂອງແຜນ 5 ປີ. ສຳລັບ 10 ເດືອນ 2025 ແມ່ນບັນລຸໄດ້ 3,924 ຕື້ກີບ, ເທົ່າກັບ 57 ສ່ວນຮ້ອຍຂອງແຜນການ. ການລົງທຶນຂອງລັດຈາກ ODA ປະຕິບັດໄດ້ 54,493 ຕື້ກີບ, ເທົ່າກັບ 146 ສ່ວນຮ້ອຍຂອງແຜນ 5 ປີ. ສະເພາະ 2025 ປະຕິບັດໄດ້ 7,000 ກວ່າຕື້ກີບ, ເທົ່າກັບ 38.77 ສ່ວນຮ້ອຍຂອງແຜນການ ແລະ ການລົງທຶນຂອງພາກເອກະຊົນພາຍໃນ ແລະ ຕ່າງປະເທດ ປະຕິບັດໄດ້ 266,494 ຕື້ກີບ, ເທົ່າກັບ 266 ສ່ວນຮ້ອຍຂອງແຜນ 5 ປີ. ສະເພາະ 10 ເດືອນ 2025 ແມ່ນໄດ້ອະນຸຍາດລົງທຶນມີມູນຄ່າ 5.1 ຕື້ໂດລາສະຫະລັດ, ເຫັນວ່າມີທ່າອ່ຽງເພີ່ມຂຶ້ນ. ແປດ, ການຄຸ້ມຄອງໂຄງການບໍ່ແຮ່ ໄດ້ສຸມໃສ່ພັດທະນາຂະແໜງບໍ່ແຮ່ຕາມແຜນການທີ່ໄດ້ກຳນົດໄວ້. ພິເສດແມ່ນໄດ້ຈັດຕັ້ງປະຕິບັດໂຄງການທົດລອງຕາມວາລະແຫ່ງຊາດ ວ່າດ້ວຍການແກ້ໄຂບັນຫາຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ. ໃນໄລຍະ 3 ປີຜ່ານມາ ສາມາດສ້າງລາຍຮັບໄດ້ທັງໝົດ 5,024 ລ້ານໂດລາສະຫະລັດ ຫຼື ເທົ່າກັບ 61,039 ຕື້ກີບ, ເທົ່າກັບ 64.14 ສ່ວນຮ້ອຍຂອງແຜນການ.